ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ແລະ ຄະນະຜູ້ແທນຂັ້ນສູງແນວໂຮມປະເທດຫວຽດນາມ ນະຄອນໂຮຈິມິນ ພົບປະສອງຝ່າຍ ເພື່ອຕີລາຄາຜົນສຳເລັດໃນການຮ່ວມມືໃນໄລຍະຜ່ານມາ ແລະ ສືບຕໍ່ຜັນຂະຫຍາຍສາຍພົວພັນການຮ່ວມມືໃນຕໍ່ໜ້າ. ໃນວັນທີ 25 ພຶດສະພາ 2026 ນີ້ ຢູ່ທີ່ນະຄອນຫຼວງວຽງຈັນ ໄດ້ມີພິທີພົບປະສອງຝ່າຍ ເຊິ່ງນຳໂດຍສະຫາຍ ພົງສະຫວັນ ສີລິພັນ ກຳມະການສູນກາງແນວລາວສ້າງຊາດ, ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ແລະ ສະຫາຍນາງ ເຈືອງ ທິ ບິກແຮັງ ກຳມະການປະຈຳພັກ, ຮອງປະທານຜູ້ປະຈຳການແນວໂຮມປະເທດຫວຽດນາມ ນະຄອນໂຮຈິມິນ. ໃນໂອກາດພົບປະຄັ້ງນີ້, ສະຫາຍ ພົງສະຫວັນ ສີລິພັນ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມຂອງຄະນະຜູ້ແທນໃນຄັ້ງນີ້, ພ້ອມທັງໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໂດຍສັງເຂບ, ເຊິ່ງໃນຊຸ່ມປີທີ່ຜ່ານມາ, ເສດຖະກິດນະຄອນຫຼວງວຽງຈັນມີການຂະຫຍາຍຕົວໃນລະດັບ 6.6 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP ບັນລຸ 89,287.8 ຕື້ກີບ, ສະເລ່ຍຕໍ່ຫົວຄົນໄດ້ 85.17 ລ້ານກີບ. ໃນນັ້ນ, ຂະແໜງອຸດສາຫະກຳກວມ 49 ສ່ວນຮ້ອຍ, ບໍລິການ 38 ສ່ວນຮ້ອຍ ແລະ ກະສິກຳ 13 ສ່ວນຮ້ອຍ. ນອກຈາກນີ້, ຍັງໄດ້ແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນສະໄໝທີ 9 ທີ່ຫາກໍສຳເລັດໃນຕົ້ນເດືອນເມສາ 2026 ທີ່ຜ່ານມາ, ເຊິ່ງໄດ້ຮັບຮອງເອົາຄະນະກຳມະການຊຸດໃໝ່ຈຳນວນ 141 ທ່ານ ແລະ ໄດ້ກຳນົດແຜນພັດທະນາ 5 ປີຕໍ່ໜ້າ 2026 ຫາ 2030 ທີ່ປະກອບມີຫ້າແຜນງານໃຫຍ່ ແລະ 41 ໂຄງການ. ປັດຈຸບັນນະຄອນຫຼວງວຽງຈັນສາມາດປະກາດບ້ານສາມັກຄີປອງດອງໄດ້ແລ້ວ 434 ບ້ານ ແລະ ເມືອງສາມັກຄີປອງດອງໜຶ່ງເມືອງຄື ເມືອງນາຊາຍທອງ. ສຳລັບຜົນສຳເລັດໃນການຮ່ວມມືລະຫວ່າງສອງນະຄອນໃນໄລຍະຜ່ານມາ ແມ່ນໄດ້ມີການແລກປ່ຽນຄະນະຜູ້ແທນຂັ້ນສູງ ແລະ ວິຊາການຢ່າງເປັນປົກກະຕິ. ພິເສດໄດ້ຮັບການຊ່ວຍເຫຼືອທຶນດ້ານການສຶກສາລະດັບປະລິນຍາໂທໜຶ່ງທຶນ ແລະ ປະລິນຍາຕີສາມທຶນ ໃຫ້ແກ່ນະຄອນຫຼວງວຽງຈັນ ຕະຫຼອດຮອດການຊ່ວຍເຫຼືອດ້ານວັດຖຸທຶນຮອນຕ່າງໆ ແລະ ເພື່ອສືບຕໍ່ຜັນຂະຫຍາຍສາຍພົວພັນໃຫ້ແຕກດອກອອກຜົນຍິ່ງໆຂຶ້ນ. ທັງສອງຝ່າຍໄດ້ຢືນຢັນທີ່ຈະຮ່ວມກັນຈັດຕັ້ງປະຕິບັດເນື້ອໃນບົດບັນທຶກການຮ່ວມມືໃນໄລຍະປີ 2025 ຫາ 2030 ທີ່ໄດ້ລົງນາມຮ່ວມກັນໃນວັນທີ 30 ພຶດສະພາ 2025 ໃຫ້ປາກົດຜົນເປັນຈິງ.